ສະບາຍດີເນາະ, ຄລິບນີ້ເຮົາກໍຈະມາແນະນຳສະເໜີໂມງ SK Mile ລຸ້ນ 1290 ເນາະ, ເຊິ່ງວ່າລຸ້ນນີ້ເປັນລຸ້ນທັອບເລີຍເນາະ. ສຳລັບລຸ້ນນີ້ຈະປະກອບມີຟັງຊັນທີ່ເປັນເຂັມທິດນຳ ແລ້ວກໍສາມາດເບິ່ງເວລາໂລກໄດ້ເນາະ. ດຽວຄລິບນີ້ເຮົາຈະມາແນະນຳເຖິງໜ້າຕາ ແລ້ວກໍປຸ່ມຕ່າງໆ ກັບຟັງຊັນລວມຂອງໂມງລຸ້ນນີ້ກ່ອນເນາະ. ສ່ວນການຕັ້ງຄ່າ ແລະກໍການໃຊ້ງານຂອງແຕ່ລະໂໝດຂອງແຕ່ລະປຸ່ມນັ້ນ ເຮົາຈະເຮັດໄປເທື່ອລະຄລິບໃຫ້ເບິ່ງເນາະ. ຄລິບນີ້ແມ່ນເຮົາມາອະທິບາຍໜ້າຕາລວມກ່ອນເນາະ. ໜ້າຕາທຳອິດເນາະຂອງໂມງກໍຈະມີປະມານນີ້ເນາະ, ມັນຈະກໍສະແດງວັນເນາະ, ເວລາ, ວັນທີ, ເດືອນເນາະ, ແລ້ວປຸ່ມມັນກໍຈະມີສີ່ປຸ່ມເນາະ, ໜຶ່ງ ສອງ ສາມ ສີ່. ປຸ່ມດ້ານຊ້າຍທາງເທິງນີ້ເປັນປຸ່ມບີບເບິ່ງໄຟເນາະ, ເວລາເຮົາຢູ່ບ່ອນມືດເນາະ, ກົດປຶບເນຍ ໄຟມັນກໍຈະຮຸ່ງປະມານນີ້ເນາະ, ໄຟກໍຈະຮຸ່ງ. ປຸ່ມຊ້າຍດ້ານລຸ່ມເປັນປຸ່ມເມນູເນາະ, ເລື່ອນເບິ່ງເມນູໜ້າຕ່າງໆ. ປຸ່ມຂວາດ້ານເທິງເປັນປຸ່ມສະຕາດ ຫຼື ສະຕັອບ ເອົາໄວ້ໃຊ້ເວລາເຮົາຈັບເວລາເນາະ, ຕັ້ງເວລາ. ປຸ່ມຂວາດ້ານລຸ່ມແມ່ນປຸ່ມເອົາໄວ້ຣີເຊັດເນາະ, ປຸ່ມນີ້ເປັນປຸ່ມຣີເຊັດ, ຣີເຊັດການຕັ້ງຄ່າຫຍັງ. ສ່ວນການໃຊ້ງານຂອງແຕ່ລະປຸ່ມ ດຽວເຮົາຈະໄປເບິ່ງເທື່ອລະຄລິບເນາະ. ຄລິບນີ້ແມ່ນອະທິບາຍກ່ອນວ່າປຸ່ມໃດແມ່ນເອີ້ນວ່າປຸ່ມຈັ່ງໃດເນາະ, ແລ້ວກະເມນູຕ່າງໆເນາະ. ຄືເມນູນີ້ເນາະ ໜ້າທຳອິດກໍຈະເປັນໜ້ານີ້. ຖ້າເຮົາຢາກເບິ່ງເມນູຕໍ່ໄປ ເຮົາບີບປຸ່ມນີ້ເນາະ, ປຸ່ມຊ້າຍດ້ານລຸ່ມ ເພາະວ່າມັນເປັນປຸ່ມເມນູເລີຍເນາະ, ປຸ່ມໂໝດເນາະ, ຈະຂຽນຢູ່ນີ້ວ່າໂໝດ. ບີບບາດໜຶ່ງເນາະ ປຶບ ຕົວນີ້ຈະເປັນການໜ້າຈັບເວລາເນາະ. ຕົວນີ້ເປັນໂມງປຸກ, ຕົວນີ້ເປັນນັບຖອຍຫຼັງ, ຕົວນີ້ແມ່ນເວລາໂລກເນາະ, ເຮົາສາມາດເບິ່ງເວລາຂອງເມືອງດັງໆໄດ້ທົ່ວໂລກເລີຍ. ຕົວນີ້ດຽວເຮົາຈະມາສອນໃນຄລິບຕໍ່ໄປເນາະ ໃນການໃຊ້ງານຂອງແຕ່ລະໂໝດ. ບີບຕໍ່ໄປກໍແມ່ນກັບມາໜ້າເກົ່າເນາະ, ກໍຊິປະມານນີ້ເນາະ. ເມນູຕ່າງໆທີ່ແນະນຳໄປກ່ອນເນາະ ສຳລັບໂມງລຸ້ນນີ້. ດຽວຄລິບຕໍ່ໄປເຮົາຈະມາເລີ່ມສອນວິທີໃຊ້ງານຕ່າງໆກັນໄປເລີຍ.